ສະບາຍດີ, ມື້ນີ້ເຮົາມາສືບຕໍ່ແກ້ບົດເສັງສົກຮຽນ 2018-19 ເນາະ, ມີປະມານ 15 ຂໍ້ຄືກັນ, ແຕ່ວ່າສຳລັບປີນີ້ນີ້ແມ່ນທິດສະດີຄ່ອນຂ້າງຫຼາຍ, ທິດສະດີຄ່ອນຂ້າງຫຼາຍ. ໂອເຄ ມາເລີ່ມຂໍ້ທີໜຶ່ງນຳກັນເລີຍ. ຂໍ້ທີໜຶ່ງ ເຂົາເຈົ້າວ່າ ຄົນຜູ້ໜຶ່ງອ່ານໜັງສືເຫັນແຈ້ງຊັດເຈນ ໃກ້ສຸດແມ່ນ 50 ຊັງຕີແມັດ. ຄົນຜູ້ນັ້ນເປັນຕາພິການປະເພດໃດ? ກ ໄກ່ ຕາບອດສີແດງ, ຂ ໄຂ່ ສາຍຕາສັ້ນ, ຄ ຄວາຍ ສາຍຕາຍາວ, ງ ງົວ ຕາບອດສີ. ຄືຄົນຜູ້ນີ້ນີ້ ເບິ່ງເຫັນວັດຖຸ ຫຼື ເບິ່ງເຫັນໜັງສືໄດ້ຊັດເຈນດີ ຢູ່ໃກ້ສຸດແມ່ນ 50 ຊັງຕີແມັດ. ໂອ້ ໃກ້ສຸດ 50 ຊັງຕີແມັດນີ້ ຕ້ອງເປັນຄົນພິການທາງສາຍຕາແຫຼະເນາະ ແລະ ປະເພດການພິການກໍຄືເປັນພິການສາຍຕາ, ສາຍຕາຍາວເນາະ, ສາຍຕາຍາວ. ສາຍຕາຍາວ ຄືລາວ ປົກກະຕິນີ້ ສາຍຕາຄົນປົກກະຕິນີ້ນະ ຈະແນມເຫັນວັດຖຸໄດ້ຊັດເຈນດີຢູ່ໄລຍະ 25 ຊັງຕີແມັດຫ່າງຈາກຕາເນາະ, ຫ່າງຈາກຕາ, ຫ່າງຈາກເລນຕາ 25 ຊັງຕີແມັດ. ອັນນີ້ແມ່ນລາວແນມເຫັນຊັດເຈນດີແມ່ນ 50 ຊັງຕີແມັດ. ເພາະສະນັ້ນແລ້ວ ສາຍຕາລາວນີ້ມີບັນຫານະ ເປັນສາຍຕາພິການ ແລະ ພິການເປັນປະເພດສາຍຕາພິການ ສາຍຕາຍາວເນາະ. ສະນັ້ນຄຳຕອບແມ່ນ ຂ ຄວາຍ ຄຳຕອບ ຂ ຄວາຍ. ໂອເຄ ຂໍ້ທີສອງ ຂໍ້ທີສອງ ຂໍ້ໃດສະແດງເຖິງໂລກມີຖົງແມ່ເຫຼັກ? ຂໍ້ໃດສະແດງເຖິງໂລກມີຖົງແມ່ເຫຼັກ? ສຳລັບຂໍ້ທີສອງ ກ ໄກ່ ນ້ຳໄຫຼຈາກບ່ອນສູງລົງສູ່ບ່ອນຕ່ຳ, ຂ ໄຂ່ ວັດຖຸຕົກແຕ່ເທິງລົງລຸ່ມ, ຄ ຄວາຍ ຟ້າເຫຼື້ອມ ຟ້າຮ້ອງ ແລະ ຟ້າຜ່າ, ງ ງົວ ເຂັມທິດຊີ້ບອກທິດເໜືອໃຕ້ຕະຫຼອດເວລາ. ໂອ້ ຄຳຕອບນີ້ງ່າຍດາຍ ຄືຂອງ ງ ງົວເນາະ, ຂອງ ງ ງົວ. ເພາະວ່າການທີ່ເຂັມທິດຊີ້ ຫຼືວ່ານອນຢູ່ໃນລວງທິດເໜືອໃຕ້ນີ້ນະ ແມ່ນເນື່ອງຈາກມັນຖືກກະທົບດ້ວຍຖົງຂອງແມ່ເຫຼັກໂລກເນາະ. ສະນັ້ນແລ້ວ ເຫດການທີ່ສະແດງໃຫ້ເຫັນວ່າ ເຮີ້ຍ ໂລກມີຖົງແມ່ເຫຼັກຫັ້ນນະ ກໍຕ້ອງເປັນເຫດການທີ່ເຂັມທິດຊີ້ໄປໃນທິດເໜືອໃຕ້ຕະຫຼອດເວລາຫັ້ນເນາະ. ອັນນັ້ນແມ່ນຂໍ້ທີສອງ. ບັດນີ້ຂໍ້ທີສາມ ເລນອັນໃດຕໍ່ໄປນີ້ມີລັກສະນະຄືເລນຕາຂອງຄົນ? ໂອເຄ ອັນນີ້ມັນຢູ່ໃນເລື່ອງເລນເນາະ. ເລນຕາຂອງຄົນນີ້ຈະມີລັກສະນະຄ້າຍຄືກັນກັບເລນສວດເດີ, ເລນສວດສອງໜ້າ ກ ໄກ່. ຂໍ້ສີ່ ສັນຍະລັກກະແສໄຟຟ້າສະຫຼັບແມ່ນຂໍ້ໃດ? ສັນຍະລັກໄຟຟ້າກະແສສະຫຼັບແມ່ນ ຂ ຄ ຄວາຍເດີ AC ເນາະ. ສ່ວນ DC ງ ງົວນີ້ນະ ອັນນີ້ແມ່ນສັນຍະລັກຂອງໄຟຟ້າກະແສກົງເນາະ, ອັນນີ້ແມ່ນຫົວໜ່ວຍຂອງກຳລັງ, ອັນນີ້ແມ່ນຫົວໜ່ວຍຂອງຜົນລົບເນາະ. ສັນຍະລັກຂອງໄຟຟ້າກະແສສະຫຼັບແມ່ນ AC ເພິ່ນເອີ້ນໄຟຟ້າກະແສສະຫຼັບວ່າໄຟ AC ເນາະ. ໄດ້ ໂອເຄ. ບັດນີ້ຂໍ້ທີຫ້າ ຂໍ້ທີຫ້ານີ້ເປັນບົດເລກກ່ຽວກັບໄຟຟ້າກະແສສະຫຼັບເນາະ. ຂໍ້ທີຫ້າ ເຂົາເຈົ້າວ່າກະແສໄຟຟ້າສະຫຼັບທີ່ໃຊ້ໃນລາວປັດຈຸບັນມີຄວາມຖີ່ແມ່ນ 50 ຮອບຕໍ່ວິນາທີ. ມີເວລາຮອບວຽນເທົ່າໃດ? ໂອເຄ ເຂົາເຈົ້າຖາມຫາເວລາຮອບວຽນຂອງໄຟຟ້າກະແສສະຫຼັບທີ່ໃຊ້ໃນບ້ານເຮົາເນາະ. ກຳນົດຂໍ້ມູນໃສ່ກ່ອນ. ຂໍ້ມູນກໍຄືບົດໂຈດເພິ່ນໃຫ້ເຮົາຮູ້ ຄວາມຖີ່ຂອງໄຟຟ້າກະແສສະຫຼັບໃນບ້ານເຮົາແມ່ນ 50 ຮອບຕໍ່ວິ ກໍຄື 50 ເຮີດເນາະ ອັນດຽວກັນເນາະ. ຖາມຫາເວລາຮອບວຽນ, ເວລາຮອບວຽນໝາຍເຖິງຕົວ T ໃຫຍ່. ມັນມີສູດການພົວພັນລະຫວ່າງ T ໃຫຍ່ກັບ F ດັ່ງນີ້. ສູດນີ້ນະເນາະ T ເທົ່າໜຶ່ງສ່ວນ F ນະ. ຄັນແທນໃສ່ກະຊິໄດ້ T ຫັ້ນເທົ່າເທົ່າໃດ? ໜຶ່ງສ່ວນ 50 ໜຶ່ງສ່ວນ 50 ກໍຊິເທົ່າກັບ 0.02 ວິເນາະ. ສະແດງວ່າເວລາຮອບວຽນເທົ່າ 0.022 ວິ ໄດ້. ຄຳຕອບແມ່ນ ຂ ຂ ໄຂ່ ຄຳຕອບແມ່ນ ຂ ຂ ໄຂ່. ນັ້ນແມ່ນຂໍ້ທີຫ້າເນາະ. ຂໍ້ທີຫົກເປັນທິດສະດີອີກ, ຂໍ້ທີເຈັດເປັນທິດສະດີ, ຂໍ້ທີແປດເປັນທິດສະດີ. ທິດສະດີຄ່ອນຂ້າງຫຼາຍສຳລັບບົດເສັງປີ 2018-19. ຂໍ້ທີຫົກ ອຸປະກອນໃດປ່ຽນພະລັງງານໄຟຟ້າໃຫ້ເປັນພະລັງງານຄວາມຮ້ອນ? ອຸປະກອນໃດປ່ຽນພະລັງງານໄຟຟ້າໃຫ້ເປັນພະລັງງານຄວາມຮ້ອນ? ກ ໄກ່ ພັດລົມ, ຂ ໄຂ່ ໝໍ້ຫຸງເຂົ້າ, ຄ ຄວາຍ ລົດໄຟຟ້າ, ງ ງົວ ແມ່ນດອກໄຟ. ຄື ກ ໄກ່ນີ້ ກ ໄກ່ນີ້ ພັດລົມນີ້ນະ, ພັດລົມນີ້ເປັນອຸປະກອນໄຟຟ້າທີ່ປ່ຽນຈາກພະລັງງານໄຟຟ້າໃຫ້ເປັນພະລັງງານກົນຈັກ ໝໍ້ນີ້ນະ ເນາະ. ຄື ຂ ໄຂ່ນີ້ ໝໍ້ຫຸງເຂົ້າ, ໝໍ້ຫຸງເຂົ້ານີ້ປ່ຽນພະລັງງານໄຟຟ້າໃຫ້ເປັນພະລັງງານຄວາມຮ້ອນ ເຫັນບໍ່? ຄືເມື່ອເຮົາສຽບໝໍ້ຫຸງເຂົ້າ ເນາະ ສຽບໝໍ້ຫຸງເຂົ້າ ໃສ່ກັບໄຟ ມັນຈະເຮັດໃຫ້ນ້ຳທີ່ເຮົາໃສ່ໃນໝໍ້ຫຸງເຂົ້າຫັ້ນຮ້ອນຂຶ້ນ ຮ້ອນຂຶ້ນແລ້ວມັນຊິໄປເຮັດໃຫ້ເຂົ້າຮ້ອນຂຶ້ນເນາະ. ສ່ວນ ຄ ຄວາຍ ລົດໄຟຟ້ານີ້ ລົດໄຟຟ້າກໍປ່ຽນພະລັງງານໄຟຟ້າໃຫ້ເປັນພະລັງງານກົນຈັກຄືກັນ. ສ່ວນ ງ ງົວ ດອກໄຟ ດອກໄຟຈະປ່ຽນພະລັງງານໄຟຟ້າໃຫ້ເປັນພະລັງງານແສງສະຫວ່າງເນາະ. ສະນັ້ນຄຳຕອບຖືກຕ້ອງຂອງຂໍ້ 6 ກໍຄື ຂ ໄຂ່ເນາະ. ຂໍ້ທີ 7 ຂໍ້ໃດແມ່ນສູດຄິດໄລ່ໂມມັງຄວາມແຮງຄູ່ແຝດຂອງມໍເຕີໄຟຟ້າກະແສສະຫຼັບເນາະ? ສູດຄິດໄລ່ໂມມັງຄວາມແຮງຄູ່ແຝດຂອງມໍເຕີໄຟຟ້າກະແສສະຫຼັບ ຄຳຕອບຄື ຂ ງ ງົວເດີ. ອັນນີ້ມັນເປັນທິດສະດີ ເປັນທິດສະດີ ເປັນສູດທີ່ເຮົາຕ້ອງຈື່ ກໍຄື M ເທົ່າກັບກະແສໄຟຟ້າຄູນໃຫ້ຈຳນວນຮອບຂອງກໍ້ສາຍ ຄູນໃຫ້ຄວາມໜາແໜ້ນຖົງແມ່ເຫຼັກ ແລ້ວກະຄູນໃຫ້ເນື້ອທີ່ໜ້າຕັດຂອງກໍ້ສາຍຂອງມໍເຕີໄຟຟ້າກະແສກົງເນາະ ຫຼືເຮົາອາດຈະເຫັນສູດອີກຮູບແບບໜຶ່ງທີ່ເພິ່ນຂຽນເນາະ ອາຈານຈະຂຽນວ່າ ຫຼື ໃສ່ນີ້ເດີ ຫຼື M ເທົ່າ I N B A ບາງເທື່ອກໍຈະເປັນຈັ່ງຊີ້ ຄືເພິ່ນຈະປ່ຽນຈາກ S ມາເປັນ A S ແມ່ນເນື້ອທີ່ໜ້າຕັດຂອງກໍ້ສາຍເດ້ເນາະ. ສະນັ້ນແລ້ວອອກຕົວໃດກໍໃຫ້ມັນໄດ້. ອັນນັ້ນແມ່ນຂໍ້ທີ 7. ຂໍ້ທີ 8 ດອກໄຟຟ້າສອງດອກຊະນິດດຽວກັນຕໍ່ຂະໜານກັນ ແລ້ວຕໍ່ໃສ່ກັບບອບໄຟຟ້າ ເມື່ອດອກໄຟດອກໜຶ່ງຂາດ ດອກທີສອງຈະເປັນຈັ່ງໃດ? ກ ໄກ່ ຮຸ່ງແຈ້ງຂຶ້ນສອງເທົ່າ, ຂ ໄຂ່ ຮຸ່ງຄືເກົ່າ, ຄ ຄວາຍ ຮຸ່ງໜ້ອຍກວ່າເກົ່າ, ງ ງົວ ບໍ່ຮຸ່ງເລີຍ. ກໍລະນີທີ່ເຮົາ ອັນນີ້ແມ່ນຄວາມຮູ້ກ່ຽວກັບການຕໍ່ເຄື່ອງໃຊ້ໄຟຟ້າເນາະ. ກໍລະນີທີ່ເຮົາຕໍ່ເຄື່ອງໃຊ້ໄຟຟ້າແບບຕໍ່ຂະໜານກັນນີ້ນະ ເວລາທີ່ດອກໜຶ່ງຂາດ ດອກທີສອງຈະຍັງຮຸ່ງຄືເກົ່າ ຈະບໍ່ຮຸ່ງກວ່າເກົ່າ ແລະ ບໍ່ຮຸ່ງໜ້ອຍກວ່າເກົ່າ ແລະ ບໍ່ມີທາງທີ່ຈະບໍ່ຮຸ່ງເລີຍເນາະ. ເມື່ອດອກທີໜຶ່ງຂາດ ດອກທີສອງຈະຮຸ່ງຄືເກົ່າ, ດອກທີສອງຂາດ ດອກທີໜຶ່ງຈະຮຸ່ງຄືເກົ່າ. ກໍລະນີທີ່ຕໍ່ຂະໜານໃດ໋ ກໍລະນີທີ່ຕໍ່ຂະໜານ ໄດ້ ນັ້ນແລ້ວດອກໄຟດອກທີສອງຈະຮຸ່ງຄືເກົ່າ. ຄຳຕອບເປັນ ຂ ໄຂ່ເນາະ. ແຕ່ຖ້າຫາກວ່າຕໍ່ລຽນ ຕໍ່ລຽນ ຖ້າດອກທີໜຶ່ງຂາດ ດອກທີສອງຈະ ຍົກຕົວຢ່າງນີ້ຄືດອກໄຟ ຕໍ່ລຽນກັບດອກທີສອງ ນີ້ດອກທີໜຶ່ງ ດອກທີສອງ ຖ້າດອກທີໜຶ່ງຂາດປຶບ ດອກທີສອງຈະໃຊ້ບໍ່ໄດ້ ຄືດອກທີສອງຈະບໍ່ຮຸ່ງເລີຍ. ອັນນັ້ນແມ່ນກໍລະນີຕໍ່ລຽນ. ແຕ່ຖ້າຕໍ່ຂະໜານ ດອກທີໜຶ່ງຂາດ ດອກທີສອງຈະຮຸ່ງຄືເກົ່າເນາະ. ຄືລະບົບໄຟຟ້າທີ່ໃຊ້ກັນໃນເຮືອນຂອງເຮົາແມ່ນເພິ່ນຈະຕໍ່ຂະໜານເບິດທຸກຢ່າງເນາະ. ກໍລະນີທີ່ເຄື່ອງໃຊ້ຕົວໜຶ່ງໃຊ້ບໍ່ໄດ້ ເຄື່ອງໃຊ້ທີສອງກະຍັງຈະໃຊ້ໄດ້ ເຄື່ອງໃຊ້ທີ່ເຫຼືອກະໃຊ້ໄດ້ຊີ້ນະເນາະ. ໂອເຄ ຂໍ້ທີ 9 ຂໍ້ທີ 9 ແມ່ນເປັນການຕໍ່ເຄື່ອງຕ້ານນະ. ຂໍ້ທີ 9 ຄວາມຕ້ານໄຟຟ້າ R1 ເທົ່າກັບ 10 ໂອມ, R2 ເທົ່າ 30 ໂອມ ແລະ R3 ເທົ່າ 60 ໂອມ ຕໍ່ລຽນກັນ. ໄດ້ ຄີເວີດຄືເຄື່ອງຕ້ານຫັ້ນຕໍ່ລຽນກັນເນາະ ແລ້ວຕໍ່ໃສ່ວົງຈອນໄຟຟ້າທີ່ມີຜົນລົບລະດັບໄຟຟ້າ 12 ໂວນ. ຄວາມຕ້ານໄຟຟ້າລວມ ແລະ ຄວາມເຂັ້ມກະແສໄຟຟ້າທີ່ຜ່ານວົງຈອນແມ່ນເທົ່າໃດ? ໂອເຄ ກໍຄືເຮົາຮູ້ເນາະ ອາຈານຈະຂຽນຂໍ້ມູນທີ່ເຮົາຮູ້ກ່ອນ. ເຮົາຮູ້ R1 ຫັ້ນເທົ່າ 10 ໂອມ, R2 ເທົ່າເທົ່າໃດ? ເທົ່າ 30, R3 ເທົ່າ 60, R2 ເທົ່າ 30 ໂອມເນາະ, R3 ເທົ່າ 60, R3 ເທົ່າ 60 ໂອມເນາະ. ທັງສາມນີ້ຕໍ່ລຽນກັນ ແລ້ວຕໍ່ໃສ່ວົງຈອນໄຟຟ້າທີ່ມີຜົນລົບໄຟຟ້າ 12 ໂວນ ກໍຄື U ນີ້ແມ່ນ 12 ໂວນເນາະ. ຄັນຫາກວ່າຈະແຕ້ມຮູບຕາມໂຈດກໍຊິໄດ້ປະມານນີ້ ມີ R1 R2 ແລ້ວກໍມີ R3 ຕໍ່ລຽນກັນ R1 R2 R3 ຕໍ່ລຽນກັນ ແລ້ວໄປຕໍ່ໃສ່ກັບຜົນລົບລະດັບໄຟຟ້າ ກໍຄືຕໍ່ໃສ່ກັບບອບໄຟຟ້າທີ່ມີຜົນລົບໄຟຟ້າ U ເທົ່າກັບ 12 ໂວນ. ຄຳຖາມອັນທີໜຶ່ງທີ່ເຂົາເຈົ້າຖາມຄື ຄວາມຕ້ານໄຟຟ້າລວມແມ່ນເທົ່າໃດ? ອັນທີສອງ ຄວາມເຂັ້ມຂອງສາຍໄຟຟ້າທີ່ແລ່ນຜ່ານວົງຈອນແມ່ນເທົ່າໃດ? ຄວາມເຂັ້ມຂອງສາຍໄຟຟ້າທີ່ແລ່ນຜ່ານວົງຈອນກໍຄືຄວາມເຂັ້ມລວມຫັ້ນເນາະ. ໂອເຄ ບັດນີ້ເຮົາມາແກ້ ຊອກຄວາມຕ້ານລວມ R ລວມ ຊອກ R ລວມນີ້ງ່າຍເລີຍ. ກໍລະນີທີ່ມັນຕໍ່ລຽນກັນຈັ່ງຊີ້ນະເນາະ R ລວມກໍຈະເທົ່າກັບ R1 ບວກໃຫ້ R2 ບວກໃຫ້ R3 ໄປເລີຍເນາະ. ຂໍ້ນີ້ນີ້ຊິບໍ່ຍາກ R1 ແມ່ນ 10, R2 ແມ່ນ 30, R3 ແມ່ນ 60, 60 90 60 ບວກ 30 90 90 60 ເປັນ 100 ສະແດງວ່າ R ລວມຫັ້ນ R ລວມເທົ່າກັບ 100 ໂອມເນາະ R ລວມເທົ່າກັບ 100 ໂອມ ໄດ້. ອັນນີ້ແມ່ນອັນທີໜຶ່ງທີ່ເພິ່ນຕ້ອງການຊອກຫາ. ບາດນີ້ເຮົາມາຊອກຕໍ່ ຊອກກະແສໄຟຟ້າທີ່ແລ່ນຜ່ານວົງຈອນວ່າມັນເທົ່າກັບໃດ. ກະແສໄຟຟ້າທີ່ແລ່ນຜ່ານວົງຈອນກໍຄືກະແສໄຟຟ້າລວມຫັ້ນ. ກະແສໄຟຟ້າລວມເຮົາກໍສາມາດຊອກຫາໄດ້ຈາກກົດເກນຂອງໂອມເນາະ I ເທົ່າກັບ U ສ່ວນ R ໄດ້ I ເທົ່າກັບ U ສ່ວນ R ກະແສໄຟຟ້າລວມກໍຕ້ອງເທົ່າກັບ U ລວມສ່ວນໃຫ້ R ລວມ U ລວມແມ່ນ 12 R ລວມແມ່ນ 100 ເນາະ 12 ຫານ 100 ຈະອອກ I ຈະໄດ້ຢູ່ 0.12 ແອມແປ ໄດ້ 0.12 ແອມແປ. ສະແດງວ່າ R ແມ່ນ 100 I ແມ່ນ 0.12 ແອມແປ. ຄຳຕອບແມ່ນຂໍ້ ກ ໄກ່ ນະ ຄຳຕອບແມ່ນຂໍ້ ກ ໄກ່. ໂອເຄ ຂໍ້ທີ 10 ຂໍ້ທີ 10 ນີ້ແມ່ນຫຍັງນີ້? ເປັນບົດເລກກ່ຽວກັບຄວາມຕ້ານຂອງສາຍນຳໄຟຟ້າເນາະ. ເນື້ອໃນຂໍ້ທີ 10 ສາຍທອງແດງເສັ້ນໜຶ່ງມີຄວາມຕ້ານ 1 ໂອມ, ມີເນື້ອທີ່ໜ້າຕັດ 1 ມິນລີແມັດ 2 ແລະ ມີຄວາມຕ້ານໄຟຟ້າຈຳເພາະ 2 ຄູນ 10 ກຳລັງລົບ 8 ໂອມແມັດເນາະ, ຈະມີຄວາມຍາວເທົ່າໃດ? ໂອເຄ ກຳນົດຂໍ້ມູນໃສ່ກ່ອນ. ໂຈດນີ້ເພິ່ນໃຫ້ເຮົາຮູ້ ເພິ່ນໃຫ້ເຮົາຮູ້ຄວາມຕ້ານຂອງສາຍຫັ້ນເທົ່າກັບ 1 ໂອມ ແລະກະສາຍມີເນື້ອທີ່ໜ້າຕັດ A ສາຍມີເນື້ອທີ່ໜ້າຕັດ A ເທົ່າກັບ 1 ມິນລີແມັດ 2 ເນາະ ແລະ ມີຄວາມຕ້ານຈຳເພາະ, ຄວາມຕ້ານຈຳເພາະແມ່ນຕົວໂຣ, ໂຣແມ່ນ 2 ຄູນ 10 ກຳລັງລົບ 8 ເນາະ 2 ຄູນ 10 ກຳລັງລົບ 8 ໄດ້ໂອມແມັດ. ຖາມຫາຄວາມຍາວຂອງສາຍໄຟວ່າມັນເທົ່າກັບເທົ່າໃດ? ຖາມຫາຄວາມຍາວຂອງສາຍໄຟ ຈາກສູດ ຊອກ L ຈາກສູດ R ເທົ່າກັບໂຣຄູນໃຫ້ L ສ່ວນ A ເນາະ. ຄັນຖອນເອົາຄວາມຍາວ, ຄວາມຍາວກໍຊິໄດ້ R ຄູນໃຫ້ A ສ່ວນໃຫ້ໂຣເນາະ. ແຕ່ວ່າໃນນັ້ນ ອັນນ່າ ຕົວ A ນີ້ນະ ຕ້ອງປ່ຽນໃຫ້ເປັນຫົວໜ່ວຍມາດຕະຖານ ກໍຄືເປັນແມັດ 2 ກ່ອນ, ເຊິ່ງມັນເທົ່າກັບ 1 ຄູນ 10 ກຳລັງລົບ 6 ແມັດ 2 ເນາະ, 1 ຄູນ 10 ກຳລັງລົບ 6 ແມັດ 2 ໄດ້ ນີ້ນະ. ໄດ້ ບັດນີ້ກໍພຽງແຕ່ແທນຄ່າເຂົ້າໄປຊື່, ແທນຄ່າຈະໄດ້ L ເທົ່າກັບ R, R ແມ່ນ 1 ເນາະ, R ແມ່ນ 1 ຄູນໃຫ້ A ແມ່ນ 1 ຄູນ 10 ກຳລັງລົບ 6 ແລ້ວມາສ່ວນໃຫ້ໂຣ, ໂຣຂອງເຮົາແມ່ນເທົ່າກັບ 2, 2 ຄູນ 10 ກຳລັງລົບ 8. ເຮົາຈະໄດ້ L ເທົ່າກັບ 1 ສ່ວນ 2 ຄູນ 10 ກຳລັງ 1 ສ່ວນ 2 ຄູນ 10 ກຳລັງລົບ 8 ຍ້າຍຂຶ້ນໄປເປັນບວກ 8 ເນາະ, ບວກ 8 ກັບລົບ 6 ເປັນ 10 ກຳລັງ 2, 10 ກຳລັງ 2 ກໍຄື 100, 100 ຫານ 2 ສະແດງວ່າ L ຂອງເຮົາຫັ້ນເທົ່າກັບ 50 ແມັດ. L ເທົ່າກັບ 50 ແມັດ. ມີຄຳຕອບບໍ່? ຂໍ້ ກ ໄກ່ ອີກແລ້ວ. ກ ໄກ່. ໂອເຄ ນັ້ນຄືຂໍ້ 10 ນະ. ຂໍ້ທີ 11 ກະແສໄຟຟ້າ 4 ແອມແປແລ່ນຜ່ານເຕົາໄຟຟ້າທີ່ມີຄວາມຕ້ານ 50 ໂອມ, ກຳລັງໄຟຟ້າທີ່ເຕົາໃຊ້ມີເທົ່າໃດ? ກຳນົດຂໍ້ມູນໃສ່ກ່ອນ. ຂໍ້ທີ 11 ນີ້ເຮົາຮູ້ຂໍ້ມູນທີ່ເພິ່ນໃຫ້ກໍຄື ກະແສໄຟຟ້າ I ເທົ່າກັບ 4 ແອມແປ ມີຄວາມຕ້ານ R, R ເທົ່າກັບ 50 ໂອມ. ແລ້ວຖາມຫາກຳລັງໄຟຟ້າວ່າມັນເທົ່າເທົ່າໃດເນາະ. ເຮົາມີສູດຫຍັງ? ສູດຄິດໄລ່ກຳລັງໄຟຟ້າ ສູດພື້ນຖານທີ່ອາຈານໃຫ້ກຳໄດ້ P ເທົ່າກັບ U ຄູນ I, P ເທົ່າກັບ U ຄູນ I ເນາະ. ໃນນັ້ນຂໍ້ມູນທີ່ເຮົາມີແມ່ນເຮົາມີ I ກັບມີ R, ສະນັ້ນແລ້ວເຮົາຈະປ່ຽນ U ໃຫ້ໄປເປັນຕົວອື່ນເນາະ, ເພາະວ່າເຮົາບໍ່ມີ U ເດ້, ເຮົາບໍ່ມີ U. ເຮົາຕ້ອງປ່ຽນ U ໃຫ້ເປັນ I ກັບ R ເຊິ່ງມີການພົວພັນລະຫວ່າງ U I R ດັ່ງນີ້ U ເທົ່າກັບ I ຄູນ R. ອາຈານຂຽນຕົວ U ດ້ວຍສີນີ້ດີກວ່າ, U ເທົ່າກັບ I ຄູນ U ເທົ່າກັບ I ຄູນ R ນະ. ສະນັ້ນແລ້ວ P ຂອງເຮົາຈະເທົ່າກັບຫຍັງ? P ຂອງເຮົາຈະເທົ່າກັບ I ຄູນໃຫ້ U ເຊິ່ງ U ຈະເທົ່າກັບ I ຄູນ R I ຄູນ I ໄດ້ I ກຳລັງສອງ I ກຳລັງສອງຄູນໃຫ້ R ແທນຄ່າ P ເທົ່າກັບ 4 ກຳລັງສອງຄູນໃຫ້ 50 4 ກຳລັງສອງແມ່ນ 16 ເນາະ 16 ຄູນ 50 ເຮົາຈະໄດ້ P ເທົ່າກັບເທົ່າໃດ? ເທົ່າກັບ 800 ເນາະ P ເທົ່າກັບ 800 ວັດ P ເທົ່າກັບ 800 ວັດ. ນີ້ນະ ຄຳຕອບແມ່ນຂໍ້ໃດ? ຄຳຕອບແມ່ນຂໍ້ ຄ ຄວາຍ P ເທົ່າກັບ 800 ວັດ. ນັ້ນແມ່ນຂໍ້ທີ 11 ນະ ຂໍ້ທີ 11 ຄືສູດໃນການຄິດໄລ່ P ນະ ສູດທີ່ອາຈານຍັງໃຫ້ກຳໄດ້ເລີຍແມ່ນສູດ P ເທົ່າກັບ U ຄູນ I ນີ້ເນາະ U ຄູນ I ນີ້. ຖ້າຫາກວ່າຂໍ້ມູນທີ່ເພິ່ນໃຫ້ມາບໍ່ມີ I ຫຼືບໍ່ມີ U ນະ ພະຍາຍາມແປງໂດຍໃຊ້ການພົວພັນລະຫວ່າງອັນນີ້ນີ້ນະ ໂດຍອີງໃສ່ກົດເກນໂອມຫັ້ນເນາະ ເຮັດຈັ່ງຊັ້ນ. ຂໍ້ທີ 12 ຂໍ້ທີ 12 ເປັນທິດສະດີອີກລະ ການປະສົມແສງສີ ການປະສົມແສງສີ ເມື່ອປະສົມແສງສີແດງນະ ກັບສີຂຽວ ຈະໄດ້ແສງສີຫຍັງ? ແດງກັບຂຽວ ແດງກັບຂຽວຄືຈະໄດ້ສີເຫຼືອງເດີ ແດງກັບຂຽວຈະໄດ້ສີເຫຼືອງ ແດງກັບຂຽວຈະໄດ້ສີເຫຼືອງ ນະ. ອາຈານມີຮູບມາໃຫ້ ອາຈານນະ ຮູ້ສຶກວ່າອາຈານໄດ້ໂຫຼດຮູບໄວ້ ນີ້ນະ ອັນນີ້ນະ ນີ້ນະ ແດງກັບຂຽວຈະໄດ້ສີເຫຼືອງນະ ແດງກັບຟ້າຈະໄດ້ສີບົວ ຂຽວກັບຟ້າຈະໄດ້ສີຫຍັງ? ຂຽວກັບ ເອີ້ນຫຍັງ? ບ້ານເຮົາເອີ້ນສີຟ້າເນາະ ຈະໄດ້ສີນີ້ ໂອເຄ ໄດ້. ແຕ່ຖ້າຫາກວ່າບັນດາສີຕ່າງໆລວມກັນຈະໄດ້ສີຂາວ ຊີ້ນະ ເນາະ. ອັນນັ້ນເປັນການປະສົມແສງສີ. ດຽວອາຈານຈະດຶງຮູບເຂົ້າມານີ້ໃຫ້ເນາະ. ປະໄວ້ນີ້ບໍ ນະ ປະໄວ້ເບິ່ງຢູ່ນີ້ ໄດ້ ໂອເຄ. ບາດນີ້ຂໍ້ທີ 13 ຂໍ້ທີ 13 ແມ່ນເປັນເລື່ອງເລນ ເລື່ອງເລນ. ເລນສວດມີໄລຍະສຸມ 10 ຊັງຕີແມັດ ກຳນົດຂໍ້ມູນກ່ອນເລີຍ. ເລນສວດ ເລນສວດມີໄລຍະສຸມ 10 ຊັງຕີແມັດ ກໍຄືເຮົາຮູ້ ເຮົາຮູ້ F ເທົ່າກັບ 10 ຊັງຕີແມັດນະ. ວາງວັດຖຸໜຶ່ງເທິງແກນຕົ້ນ ຫ່າງຈາກເລນ 8 ຊັງຕີແມັດ. ວາງວັດຖຸເທິງແກນຕົ້ນ ຫ່າງຈາກເລນ 8 ຊັງຕີແມັດ ສະແດງວ່າ 8 ຊັງຕີແມັດແມ່ນໄລຍະວັດຖຸ ກໍຄືໄລຍະຫ່າງຈາກວັດຖຸຫາເລນຫັ້ນ 8 ຊັງຕີແມັດ. ຈະໄດ້ຮູບຂອງວັດຖຸຢູ່ຫ່າງຈາກເລນເທົ່າໃດ? ຖາມຫາໄລຍະຮູບ. ໄລຍະຮູບກໍຄື S ຂີດວ່າມັນເທົ່າກັບເທົ່າໃດ? ເຮົາມີສູດການພົວພັນລະຫວ່າງໄລຍະສຸມ, ໄລຍະຮູບ ແລະ ໄລຍະວັດຖຸດັ່ງນີ້. ຈາກ 1 ສ່ວນ F ເທົ່າ ຈາກ 1 ສ່ວນ F ເນາະ ເທົ່າກັບ 1 ສ່ວນ S ບວກໃຫ້ 1 ສ່ວນ S ຂີດເນາະ. ແທນຄ່າເລີຍ 1 ສ່ວນ F ກໍຄື 1 ສ່ວນ 10 ເນາະ. ອັນນີ້ມັນເປັນເລນສວດ ເລນຊຸມແສງ ເລນຊຸມແສງໃນການແທນຄ່າຂອງ F ຫັ້ນ ກໍບໍ່ຕ້ອງລະວັງເນາະ. ແຕ່ຖ້າຫາກເປັນເລນຫວາແສງ ການແທນຄ່າຂອງ F ເຮົາຕ້ອງລະວັງ. ເລນຫວາແສງນີ້ F ຈະຕິດຄ່າລົບ ໝາຍຄວາມວ່າເວລາເຮົາແທນຄ່າ ເຮົາຕ້ອງໃສ່ຄ່າລົບເນາະ. ໂອເຄ ຈະເທົ່າກັບ 1 ສ່ວນຫຍັງ? 1 ສ່ວນ S ແມ່ນ 8 ບວກໃຫ້ 1 ສ່ວນ S ຂີດ ເປັນຕົວທີ່ເຮົາຕ້ອງການຊອກຫານະ. ໂອເຄ ຍ້າຍຕົວເລກມາຫາຕົວເລກ ເຮົາຈະໄດ້ 1 ສ່ວນ 10 ລົບໃຫ້ 1 ສ່ວນ 8 ເນາະ ເທົ່າກັບ 1 ສ່ວນ S ຂີດເນາະ. ຄູນຮ່ວມ ຄູນຮ່ວມ 80 ເນາະ ຄູນຮ່ວມ 80 ຄູນ 8 ໃສ່ຕົວນີ້ ລົບໃຫ້ 10 ເນາະ ເຮົາຈະໄດ້ ອັນນ່າ ສ່ວນ 80 ເນາະ ເທົ່າກັບ 1 ສ່ວນ S ຂີດ 1 ສ່ວນ S ຂີດ. ໂອເຄ ຕໍ່ໄປ ຕໍ່ໄປເຮົາຈະໄດ້ ຄັນຫາກວ່າເຮົາຍ້າຍໜຶ່ງສ່ວນ s ຂີດມາເບື້ອງຊ້າຍໃຫ້ມັນງາມເນາະ ຈະເທົ່າກັບຫຍັງ? ແປດລົບ 10 ເຫຼືອລົບສອງ ລົບສອງສ່ວນ 80 ເນາະ ລົບສອງສ່ວນ 80. ບາດນີ້ຖອນເອົາ s ຂີດ ຖອນເອົາສະເພາະແຕ່ s ຂີດ ຖອນເອົາສະເພາະແຕ່ s ຂີດ ຈະໄດ້ 80 ສ່ວນໃຫ້ລົບສອງເນາະ ຈະອອກຢູ່ລົບ 40 ຊັງຕີແມັດ ສະແດງວ່າ s ຂີດເທົ່າກັບລົບ 40 ຊັງຕີແມັດ. ນີ້ຄືຄຳຕອບ ນີ້ຄືຄຳຕອບ ຄຳຕອບແມ່ນຂອງ ງ ງົວ ເນາະ. ຄືຂໍ້ນີ້ນີ້ ເລນຫັ້ນນະ ມີໄລຍະສຸມຢູ່ 10 ຊັງຕີແມັດ ມີໄລຍະສຸມ 10 ຊັງຕີແມັດເນາະ ແລ້ວວາງວັດຖຸໄວ້ຫ່າງຈາກເລນຢູ່ 8 ຊັງຕີແມັດ ກໍຄືເວລານີ້ຫັ້ນນະ ວັດຖຸຫັ້ນນະ ຢູ່ລະຫວ່າງເລນຫາຈຸດ O ຫາຈຸດສູນແສງ. ຖ້າຫາກວັດຖຸຢູ່ລະຫວ່າງເລນຫາຈຸດສູນແສງ ຮູບທີ່ເກີດຂຶ້ນຈະເປັນຮູບລວງນະ ຈະເປັນຮູບລວງນີ້ນະ ເຫັນບໍ່? ເວລາເຮົາແກ້ອອກມາ ມັນກໍເປັນຮູບລວງເລີຍ ກໍຄືອອກຂາລົບນີ້ນະ ເນາະ. ສະນັ້ນ s ຂີດເທົ່າກັບລົບ 40 ຄຳຕອບເປັນຂອງ ງ ງົວ ເນາະ. ໂອເຄ ອີກສອງຂໍ້ສຸດທ້າຍ ຂໍ້ທີ 14 ຂໍ້ທີ 14 ເລື່ອງໝໍ້ແປງເນາະ. ໝໍ້ແປງສາມາດແປງພັດລົມໄຟຟ້າຈາກ 220 ໂວນໃຫ້ເປັນ 5 ໂວນ. ໂອເຄ ຂໍ້ມູນທີ່ເພິ່ນໃຫ້ກໍຄື ເຮົາຮູ້ U1 ນະ ເທົ່າກັບ 220 ໂວນ U2 ເທົ່າກັບ 5 ໂວນເນາະ. ຖ້າກໍສາຍຕົ້ນມີ 440 ຮອບ ກໍສາຍຕົ້ນມີ 440 ຮອບ ກໍຄື N1 ເທົ່າກັບ 440 ຮອບ. ກໍສາຍສຳຮອງຈະມີຈັກຮອບ? ກໍຄືຊອກຫາ N2 ວ່າມີເທົ່າໃດເນາະ. ຈາກສູດ ສູດຫຍັງ? ເຮົາມີສູດການພົວພັນລະຫວ່າງ N ກັບ U ດັ່ງນີ້ U1 ສ່ວນ U2 ເທົ່າກັບ N1 ສ່ວນ N2 ເນາະ. ໂຈດຕ້ອງການຊອກຫາຈຳນວນຮອບຂອງກໍສາຍສຳຮອງ ກໍຄື N2. ຖອນເອົາ N2 ຈະໄດ້ N1 ຄູນໃຫ້ U2 ແລ້ວສ່ວນໃຫ້ກັບ U1 ແທນຄ່ານະ ແທນຄ່າເຮົາຈະໄດ້ N2 ເທົ່າກັບ N1 ແມ່ນ 440 ຄູນໃຫ້ U2 ແມ່ນ 5 ມາສ່ວນໃຫ້ U1 U1 ແມ່ນ 220 220 ແກ້ 440 ຫານ 220 ຕັດກັນທາງເທິງເຫຼືອສອງເນາະ. ຮ່ອນກັນອອກທາງເທິງເຫຼືອສອງເນາະ ຮ່ອນກັນອອກທາງເທິງເຫຼືອສອງ ເຮົາຈະໄດ້ ໄດ້ N2 ເທົ່າກັບສອງຄູນໃຫ້ຫ້າ ສະແດງວ່າ N2 ເທົ່າກັບ 10 N2 ເທົ່າກັບ 10 ຮອບນະ. ຄຳຕອບ N2 ເທົ່າກັບ 10 ຮອບ ໄດ້ 10 ຮອບ ແມ່ນຄຳຕອບຂໍ້ ກ ໄກ່ ອີກແລ້ວ. ໂອເຄ ນັ້ນຄືຂໍ້ທີ 14 ເປັນບົດຮຽນກ່ຽວກັບໝໍ້ແປງໄຟຟ້ານະ. ຂໍ້ທີ 15 ຂໍ້ສຸດທ້າຍ ຂໍ້ສຸດທ້າຍ ເພິ່ນປ່ອຍວັດຖຸ 1 ກິໂລກຣາມ ຕົກຈາກລະດັບສູງ 80 ຊັງຕີແມັດ ທຽບໃສ່ໜ້າດິນ. ເມື່ອຕົກພໍດີຮອດໜ້າດິນ ວັດຖຸມີຄວາມໄວເທົ່າໃດ? ໂອເຄ ກຳນົດຂໍ້ມູນຊະກ່ອນ. ກຳນົດຂໍ້ມູນກໍຄືໂຈດໃຫ້ເຮົາຮູ້ແມ່ນ ວັດຖຸມີມວນສານ 1 ກິໂລກຣາມ m ເທົ່າກັບ 1 ກິໂລກຣາມເນາະ ຕົກຈາກລະດັບສູງ ລະດັບສູງກໍຄື h ເທົ່າກັບ 80 ຊັງຕີແມັດເນາະ ທຽບໃສ່ກັບໜ້າດິນ. ເມື່ອຕົກພໍດີຮອດໜ້າດິນ ວັດຖຸມີຄວາມໄວເທົ່າໃດ? ຖາມຫາຄວາມໄວຂອງວັດຖຸວ່າມັນເທົ່າກັບເທົ່າໃດເນາະ. ຄວາມຈິງສຳລັບ ມ.4 ຖ້າຫາກວ່າໂຮງຮຽນໃດສອນຫັ້ນນະ ມັນຈະມີສູດລັດໃນການຊອກຫາຄວາມໄວເນາະ. ກໍລະນີທີ່ວັດຖຸຕົກຈາກລະດັບສູງໃດໜຶ່ງມາຫາໜ້າດິນເນາະ ທີ່ຫ່າງກັນໄລຍະ h ນີ້ນະເນາະ ສູດລັດໃນການໃຊ້ສຳລັບເສັງເລີຍກໍຄື ຖ້າຫາກວ່າຊອກຫາຄວາມໄວໄດ້ ມັນຈະມີແຕ່ສູດດຽວນີ້ແຫຼະໃນການຊອກຫາຄວາມໄວສຳລັບ ມ.4. ແຕ່ຫາກວ່າໄປຫ້ອງທີ່ໃຫຍ່ຂຶ້ນຫັ້ນນະ ໃນການຊອກຫາຄວາມໄວຂອງວັດຖຸທີ່ຖືກປ່ອຍຈາກລະດັບສູງໃດໜຶ່ງລົງມາຫາໜ້າດິນຫັ້ນນະ ກໍຕ້ອງມີລາຍລະອຽດກວ່ານີ້ເນາະ. ແຕ່ວ່າສຳລັບ ມ.4 ຄື ຖ້າເຮົາຈື່ໄດ້ສູດດຽວນີ້ ສາມາດໄປນຳໃຊ້ໃນການຊອກຫາຄວາມໄວໃນການຕົກຂອງວັດຖຸໄດ້ເລີຍເນາະ. ສູດແລ້ວແມ່ນຫຍັງລະ? ສູດກໍຄື v ຈະເທົ່າກັບ ຮາກຂັ້ນສອງຂອງສອງຄູນ G ແລ້ວຄູນໃຫ້ H ເນາະ ໂດຍທີ່ໃນນັ້ນນີ້ນະ H ນີ້ນະ ແມ່ນໄລຍະທີ່ວັດຖຸໄປໄດ້ ໄລຍະທີ່ວັດຖຸໄປໄດ້ເນາະ. ເບິ່ງດີໆເດ້ ໃນການໃຊ້ຫັ້ນນະ H ແມ່ນໄລຍະທີ່ວັດຖຸໄປໄດ້ເດີ ບໍ່ແມ່ນລະດັບສູງຂອງວັດຖຸເນາະ H ແມ່ນໄລຍະທີ່ວັດຖຸໄປໄດ້ເນາະ. ຄວາມຈິງແລ້ວໃນໂຮງຮຽນອາຈານສອນຈັ່ງຊີ້ ຄື V ຈະເທົ່າກັບຮາກຂັ້ນສອງຂອງ 2G ຄູນໃຫ້ S ແທນ ໂດຍທີ່ S ແມ່ນໄລຍະທີ່ວັດຖຸໄປໄດ້ນີ້ແຫຼະ. ເປັນຫຍັງອາຈານຄືໃສ່ S? ໃສ່ S ເນື່ອງຈາກວ່າປ້ອງກັນຢ້ານພວກເຮົາຫຼົງກັບ H ຫັ້ນນະ. ຈັກໜ້ອຍເຫັນໃນສູດຂອງຄວາມໄວແມ່ນ V ເທົ່າກັບ 2GH ແລ້ວເອົາ H ເປັນໂຕທີ່ເພິ່ນກຳນົດມາເລີຍນະ ບາງຄັ້ງກໍບໍ່ຖືກເນາະ ບາງຄັ້ງກໍບໍ່ຖືກ. ຄືກໍລະນີນີ້ນີ້ ເມື່ອວັດຖຸຕົກລົງຮອດໜ້າດິນ ວັດຖຸມີຄວາມໄວເທົ່າໃດ? ໂອເຄ ຖາມຫາຄວາມໄວຂອງວັດຖຸຢູ່ຈຸດທີ່ມັນກະທົບໜ້າດິນ ເປັນຄວາມໄວຢູ່ຈຸດນີ້ເນາະ ເປັນຄວາມໄວຢູ່ຈຸດນີ້ ເປັນຄວາມໄວຢູ່ຈຸດນີ້ ເປັນຄວາມໄວຢູ່ຈຸດນັ້ນ ຄວາມໄວຢູ່ຈຸດນີ້ເນາະ. ຖ້າຫາກວ່າຢາກໄດ້ຄວາມໄວຢູ່ຈຸດນີ້ ເຮົາກໍຕ້ອງເອົາຫຍັງ? V ກໍຕ້ອງຫຍັງ? ເທົ່າກັບຮາກຂັ້ນສອງຂອງສອງຄູນໃຫ້ G ແມ່ນ 10 ຖ້າເພິ່ນບໍ່ກຳນົດໃຫ້ເນາະ ຄູນໃຫ້ G ແມ່ນ 10 ແລ້ວມາຄູນໃຫ້ກັບໄລຍະທີ່ວັດຖຸໄປໄດ້. ວັດຖຸໄປໄດ້ໄລຍະເທົ່າໃດລະ? ຈາກນີ້ມານີ້ ໄລຍະທີ່ມັນໄປໄດ້ກະເທົ່າກັບ H ນັ້ນເລີຍເນາະ ເທົ່າກັບ H ນັ້ນເລີຍ ກໍຄື 80 ຊັງຕີແມັດເນາະ. ແຕ່ວ່າໃນການແທນ H ເຮົາຕ້ອງປ່ຽນຈາກຊັງຕີແມັດໃຫ້ເປັນແມັດກ່ອນເນາະ ເທົ່າກັບ 0.8 ໄດ້ 0.8. ສະນັ້ນເຮົາຈະໄດ້ V ເທົ່າກັບຫຍັງ? ຮາກຂັ້ນສອງຂອງສອງຄູນໃຫ້ 10 ຄູນໃຫ້ 0.8 ຈະອອກຢູ່ແປດເນາະ ແປດສອງ 16 ສະແດງວ່າ V ຂອງເຮົາເທົ່າກັບຮາກຂັ້ນສອງຂອງ 16 ຮາກຂັ້ນສອງຂອງ 16 ເນາະ ເຮົາຈະໄດ້ V ເທົ່າກັບ 4 ແມັດຕໍ່ວິ ຮາກຂັ້ນສອງຂອງ 16 ເທົ່າກັບ 4 ແມັດຕໍ່ວິຕົວະ ຮາກຂັ້ນສອງຂອງ 16 ເທົ່າກັບ 4 ເນາະ. ໂອເຄ ນັ້ນຄຳຕອບແມ່ນຂໍ້ ຂ ໄຂ່ ສຳລັບຂໍ້ທີຫ້າ. ອັນນີ້ແມ່ນບົດເສັງເນາະ ບົດເສັງຈົບຊັ້ນ ມ.4 ສົກຮຽນ 2018-19 ມີຈຳນວນ 15 ຂໍ້ ກະຊິປະມານນີ້ເນາະ. ໂອເຄ.